ກ່ຽວເຂົ້າ. ນີ້ເດ້ນີ້ ສຳພາດນີ້ ມີແຟນເນາະນີ້ຜູ້ສາວ. ອັນນີ້ເຫັນຜູ້ສາວບໍ່ໄດ້ ຍາກເນາະ. ມາ ເຄີຍໄປໄທໄປຫຍັງຢູ່? ມາ ມາ ຊິຖ່າຍ. ສາວກໍໂສດ ຜູ້ບ່າວກໍໂສດ ບໍ່ເມືອ. ເຂົ້າໂຮງຮຽນບໍ່? ປີກາຍນີ້ ຈົບແລ້ວ ຈົບ ມ.7. ໂອ້ ຈົບ ມ.7 ຈົບສູງຢູ່ເນາະ. ຮຽນຢູ່ກັບບ້ານນີ້ບໍ່ ຫຼືວ່າ? ຮຽນຢູ່ໃນແຂວງ. ໂອ້ ຢູ່ໃນແຂວງເນາະ. ຊິໄປຮຽນຕໍ່. ສະບາຍດີທຸກຄົນ ຕອນນີ້ນ້ອງຕາຍມາຮອດຍາຍເດີ. ໂອ້ ຟິວເຕີ. ນີ້ແຫຼະພີ່ນ້ອງເນາະ ຜູ້ໃດຢາກຊັບພອດນ້ອງເພິ່ນກໍໄດ້. ດີໃຈບໍ່? ນ້ອງຊື່ຈັ່ງໃດກໍ ນວນຕາບໍ່? ນວນຈັນເນາະ. ດີໃຈ. ອາຍຸຈັກປີເດ? ພີ່ນ້ອງ ຊື້ຂະໜົມ ຊື້ອີ່ຫຍັງມາໃຫ້ ຊື້ເຂົ້າ ຊື້ອັນນັ້ນເນາະ. ນີ້ ຢາກໄປຢູ່ບໍ່ເມືອງໄທ? ຢາກໄປ. ຢາກໄປຢູ່ເນາະ ເມືອງໄທ ເພາະວ່າເພິ່ນຕ້ອນຮັບດີເດ້ ຄັນວ່າໄປໄທ ງານຢູ່ໄທກໍຫຼາຍ. ນີ້ແຫຼະພີ່ນ້ອງເນາະ ມີຄວາມຝັນຢາກໄປໄທຢູ່ເພິ່ນວ່າ. ພານ້ອງຕາຍມາເອົາຂອງມາໃຫ້ແມ່ເຖົ້າ. ທຳໄມສວຍຈັງ. ຕາເຍກເລເດ້ ຕາບລູມັນກໍເອີ ກໍດຽບເລເອ ຮອດມັນຂະໜົມຕົ້ມ. ໂອ້ຍ ຍັງໜ້ອຍຂຶ້ນມາເທິງເດີ. ຈະມອງໃໝ່ຈອກຕິຊອຍ. ບັນຍາກາດຢູ່ໃນບ້ານ. ເຂົ້າມາທຳອິດຂົວໝູປ່າ ຢ່າງບໍ່ແມ່ນເນາະ ໝູບ້ານເນາະ. ໝູບ້ານ ຫຼາຍໂຕຢູ່ດີ. ຈະມາເຫັນເນາະ ໝູປ່າກໍຢູ່ປ່າພຸ້ນ. ໄປແລ້ວມາຖ່າຍຮູບໃຫ້ແດ່ ຖ່າຍໃຫ້ເຮົາສອງຄົນນີ້ ບໍ່ຕ້ອງເອົາເຄື່ອງເອົາຫຍັງກໍໄດ້. ຂຶ້ນມາ ເຈົ້າລອງໄຕ່ເບິ່ງ. ເປັນຫຍັງແດ່ພໍ່ໃຫຍ່? ໄຕ່ຂຶ້ນໄປ. ຫຼາຍປີເນາະ ເຮືອນຫຼັງນີ້ເນາະ. ເຮົາເຮັດຫຍັງ ກົບບໍ່? ນີ້ບັງເອີນເພິ່ນເຫັນຜູ້ສາວນີ້ ມັນນີ້ເລີຍ. ຂໍຖາມຊື່ແດ່ຈັກໜ້ອຍເດີນະ. ຜູ້ທີສາມ ຜູ້ນ້ອຍໆ ຜູ້ທີສີ່ ມີແຕ່ຜູ້ຍິງ. ສະບາຍດີ. ຜູ້ຍິງເອີ. ຊື່ຫຍັງເດ? ປ້າ ນ້ຳບໍ່? ໂອ້ ນ້ອງນ້ຳ ພີ່ນ້ອງເນາະ. ເຂົ້າໂຮງຮຽນນະບໍ່? ຈົບ ມ.4. ຈົບ ມ.4 ເດ້ເນາະ. ລູກສາວພໍ່ຜູ້ນີ້ເດ້ນີ້. ຈັກຄົນລູກສາວພໍ່ເຈົ້າ? ສີ່ຄົນ. ສີ່ຄົນບໍ່? ຜູ້ນີ້ຜູ້ກົກບໍ່? ບໍ່ ຜູ້ທີສອງ. ຜູ້ທີສອງເນາະ. ທຳອິດ. ໂອ້ ຜູ້ກົກນວນຈັນ. ເລີຍ ສອງນ້ຳຝົນ. ໃສ່ ດຽວຫັນຫາແດ່ຈັກໜ້ອຍ. ຢາກໄປໄທຢູ່ບໍ່? ໂອ້ ຄືກັນເນາະ. ນີ້ບໍ່ສູ້ກໍ ຜູ້ເອື້ອຍຫັ້ນສູ້. ຜູ້ນັ້ນຫັ້ນສູ້ບໍ່ ຢູ່ເທິງຫະ? ໂອເຄ ໂອເຄ ຂອບໃຈຫຼາຍໆ. ພີ່ນ້ອງ ຕອນນີ້ກໍຮອດບ້ານກະສັງກາງແລ້ວເນາະ. ດຽວລົງໄປເບິ່ງ. ສະບາຍດີປ້າຕ່າຍ. ເອົາອັນນີ້ເອົາແດ່. ສະບາຍດີປ້າຕ່າຍ. ມາຮອດເດີ ເຄື່ອງ ມາກັບລາວບ່າວກ່ອນ. ໃສເອື້ອຍ ລາວຢູ່ໃສ ແມ່ເຖົ້າ? ດຽວໆ ໄປເບິ່ງລາວກ່ອນກໍໄດ້. ເອົາຂອງໄປນຳຕິ. ມີບໍ່? ຂອງມີຄົນໄປຊ່ອຍກັນນີ້ ເຂົ້າສານນີ້ແຫຼະ. ມີຄົນມາແບກເຂົ້າຢູ່ບໍ່? ຍ່າງໄປກ່ອນ ຍ່າງເຂົ້າມາເອົາ. ແບກກ່ອນ ໄປເບິ່ງເຮືອນນຳກ່ອນ. ໄປເບິ່ງລາວກ່ອນ. ເອົາໄປຝາກນຳລາວກ່ອນກໍໄດ້. ຮະ? ແມ່ພີ່ນ້ອງຮອດເຮືອນແລ້ວເນາະ. ສະບາຍດີແມ່ເຖົ້າ. ສະບາຍດີ. ໄກຂະໜາດບ້ານ. ໄກຂະໜາດ ບໍ່ເຄີຍໄປ. ໂອ້ ຂຶ້ນພູເຂົາອີກເນາະ ມີພູເຂົາຫຼາຍລູກຢູ່. ຕອນນີ້ຮອດປາອອກຈາກເບິ່ງທາງ. ໂອ້ ເປັນຕາຢ້ານ. ສະບາຍດີ. ສະບາຍດີ ສະບາຍດີ. ໃສເຮືອນແມ່ເຖົ້າ? ແມ່ເຖົ້າລາວຢູ່ໃສຊະ ແມ່ເຖົ້າ? ນີ້ຢູ່ຫຼັງ. ບໍ່? ຫຼັງ. ໂອ້ ໄປຫາລາວເດີ ເປັນຫຍັງ? ບາດດຽວຈັ່ງມາພັກຢູ່ນີ້. ພັກຜ່ອນກ່ອນຕິ. ພັກຜ່ອນ ນັ່ງ ເຂົ້າໄປນັ່ງຫຼິ້ນກິນນ້ຳບໍ່ເນາະ. ນີ້ລາວຢູ່ນີ້ ຢູ່ນີ້ ຢູ່ນີ້. ພໍດີຂ້ອຍໄປເຮັດຢູ່ຫັ້ນ ລັດບອກໃຫ້ເຮັດ. ຂ້ອຍກັບແມ່ ເຂົາເອົາເງິນໃຫ້ຫັ້ນເທົ່າໃດ 40 ລ້ານດົງ ຫຼືວ່າເທົ່າໃດ. ອໍ ທັງຊື້ສັງກະສີ ທັງເລື່ອຍໄມ້ເລື່ອຍຕອກ ທັງເຮັດເລີຍໃຫ້ເພິ່ນ. ໃຫ້ຜູ້ອື່ນເຮັດເຂົາກໍບໍ່ເຮັດ ຈຳເປັນຂ້ອຍເອງແຫຼະເຮັດ. ໄປຖ່າຍລາວກ່ອນ ເປັນຫຍັງຈັ່ງມາ ຈັ່ງມາອັນນີ້ ເອົາອັນນີ້ ໄປເບິ່ງແມ່ເຖົ້າກ່ອນກໍໄດ້. ໄປ ໄປຫາລາວກ່ອນເດ້. ໄປ ໄປ ມາຂົນເຄື່ອງ ຂົນເຄື່ອງໄປ. ໄປ ອ້າຍ ມາ ອັນນີ້ຫາ ດຽວໆ ຊິແບກເຂົ້າຊ່ອຍກໍໄດ້. ຂົນເຄື່ອງໄປເນາະພີ່ນ້ອງ. ອັນນີ້ ຕາຍ່າງກ່ອນ ໄດ້ນ້ຳໄດ້. ບ້ານກະຊັງກາງບໍ່ນີ້? ແຖວນີ້ເຂົາເຮັດນາຄືກັນບໍ່? ເຮັດ ບາງຄອບຄົວກໍເຮັດ ບໍ່? ບາງຄອບຄົວກໍເຮັດໄຮ່ ເຮັດແຕ່ຢູ່ເນາະ. ແບບລູກຫຼານເພິ່ນຢູ່ໃສເສີ? ລູກຫຼານບໍ່ມີ. ໝູປ່າບໍ່ນີ້? ນີ້ໝູປ່າຫຼືໝູບ້ານນີ້? ໝູບ້ານ ບໍ່? ຄືໝູປ່າເດ້ເນາະ ໂຕໜ້າແບບແຫຼມໆ ບໍ່? ໝູຈີດ. ເດ້ ອອກນອກກະຍາກ ນ້ອງນ້ອຍ ຕຳຊາຊິອອກໄດ້ຫັ້ນ. ໂອ້ ມິດຕະພາບ ແມ່ໃຫຍ່ ສະບາຍດີເດີ. ນີ້ແນ່ ອອກມາຮັບເຄື່ອງເດີ. ສະບາຍດີ ອັນເຈົ້າ ອອກມາຮັບເຄື່ອງ ລາວອອກມາຈັ່ງໃດ? ສະບາຍດີ ໄປຢູ່ໃນເນາະ ໄປເປີດປະຕູເບິ່ງນັ້ນຕົວະ. ໂອ້ຍ ຮອດເຖິງແລ້ວ ດີໃຈຫຼາຍມື້ນີ້ ມາຮອດມາ ເອົາ ຍິ້ມ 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 ຍິ້ມໄດ້ຢູ່ເນາະ. ລາວຊື່ຈັ່ງໃດແມ່ເຖົ້າ? ແມ່ຕູ້ຊົ່ວ ແມ່ຊົ່ວ ແມ່ຕູ້ຊົ່ວ. ໂດຍກຳລັງມາຮອດທຸງຢາວກັບນ້ອງສາວກັບນ້ອງຕາຍ. ບໍ່ ສຽນທາງນີ້ ໂອ້ຍ ໄປບໍ່ໄດ້ແລ້ວ ໄປບໍ່ໄດ້ ສຳຕູດອອກມານອກມັນກະຍາກ ໄປແຕ່ທາງມານີ້ກໍໃສ່ລໍ້ເອົາ. ໄປເລີຍ ຮະ ເພິ່ນອອກມາແລ້ວ ເດ້ ລາວຢູ່ໃນ ແລ້ວເພິ່ນໄປເບົາເວລາໄປໃສ? ໂອ້ ແບບວ່າອັນນີ້ເດີ ເອົາໜ້າໄປຍັງ ເຮົາກໍເຮັດຢູ່ໃນເລີຍ. ຈັກຄົນເຮັດເບິ່ງ ຈັກຄົນ? ການນີ້ຊ່ວຍສຳລັບແຕ່ເຮັດເຮືອນ ລະຫວ່າງສະຫະພັນແມ່ຍິງແຂວງເຊກອງ. ໂອ້ ນີ້ເນາະພີ່ນ້ອງ ກັບ ສສ ຫວຽດນາມ. ບັດຜູ້ໃດຊັ້ນເອົາເຂົ້າເອົານ້ຳໃຫ້ເພິ່ນກິນ? ນີ້ແຫຼະນີ້ ແຕ່ກ່ອນກໍໝູ່ຂ້ອຍລ້ຽງແຕ່ຍັງຢູ່ພຸ້ນ ປະມານ ຢູ່ເຮືອນ ຢູ່ຫັ້ນ ຂ້ອຍມາເອົາເມຍ ຢູ່ໃນເນາະ ສ້າງຄອບຄົວນີ້ກໍ ອັນນີ້ເພິ່ນກໍຈະຢູ່ຜູ້ດຽວ ເພາະວ່າມັນບໍ່ມີດິນຢູ່ຫັ້ນ ມັນແຄບ ຂ້ອຍຊິເຮັດໃກ້ຫັ້ນ ຄືວ່າອຸບອອກມາ ອັນນີ້ລາວໄປໄດ້ຢູ່ອັນນີ້ ເດ້ ໄປຍັງບໍ່ທັນ ແຕ່ນີ້ຮອດ 1 ໂມງ ລາວຄ້ານເນາະ ກິນເຂົ້າ ເນາະ ຕ້ອງໄປສັງກະສີ ຖ່າຍຮູບຕອນປະຕູ ໂອ້ ນີ້ເນາະພີ່ນ້ອງ ຍ່າງມາໄດ້ເນາະ ລາວອອກມາ ມາເຫັນແລ້ວກໍສະເທືອນໃຈພີ່ນ້ອງ ໜ້າສົງສານເນາະ. ເຂົ້າໄປ ດຽວມີໂອກາດຊິມາຫາອີກເທື່ອໜຶ່ງ ດີໃຈບໍ່? ກໍພໍໄດ້ຢູ່ ບໍ່ ຍັງ ຊິມາຫາອີກເທື່ອໜຶ່ງ ດີໃຈບໍ່? ໂອ້ຍ ຊິປະຫາເຮົາເດີ ໂດຍ ບັດດຽວນີ້ຫັ້ນ ໄດ້ ອອກມາແລ້ວ ຢູ່ຜູ້ດຽວພິການຂາພີ່ນ້ອງເອີຍ ແຕ່ຂ້ອຍມາຢູ່ທຳເຮັດຫັ້ນ ລາວຕຳເຂົ້າອີ່ຫຍັງກໍພໍໄດ້ຢູ່ ປາດເຂົ້າເປືອກອີ່ຫຍັງ ຍາມມາ ເພິ່ນໃຫ້ເປັນສວນ ຊິມີໂຮງສີຫຍັງ ຕຳໄດ້ ອອກມາໄດ້ບໍ່? ອອກມາພີ້ ໂອ້ຍ ໂອ້ຍ ອຸບອອກມາໄດ້ ເປັນຫຍັງວະ? ເພິ່ນບໍ່ໃຫ້ອຸ້ມ ນີ້ແມ່ໃຫຍ່ເພິ່ນກຳລັງອອກມາ. ນຸ່ງສົ່ງໃຫ້ລາວ ສົ່ງທີ່ເຮົາຊື້ບ້ານ ໃຊ້ສັງກະສິນ ເອົາບໍ່ສົ່ງ ຄືບໍ່ເອົາສົ່ງໃສ່ໃຫ້ລາວໃສ່ ລາວໃສ່ໄດ້ບໍ່? ບໍ່ເປັນດອກ ບໍ່ເປັນນຳໃສ່ສົ່ງ ຖ່າຍເອງ ໂອ້ ຍາກ ມັນແຂງ ຂະໜາດກິນເຂົ້າ ບໍ່ໄດ້ ເຂົ້າໃສ່ປາກກໍຍາກນະ ແບບມັນສັ່ນ ບໍ່ໄດ້ກິນເອງ ພິການ ເອີ ເພິ່ນເອົາເຂົ້າເອົານ້ຳມາໃຫ້ ທີ່ນ້ອງຕາຍຕິດຕໍ່ເພິ່ນໄດ້ນີ້ກໍຕິດຕໍ່ກັບເອື້ອຍເພິ່ນເນາະ. ລົດຫັ້ນເນັ້ນ ລົດຫັ້ນເນັ້ນ ກໍມາ ກໍມາ ມັນຍາກຫຼາຍ ເອີ ເວຍຫັ້ນເດ້ ພະລົງ ນັ່ງຢູ່ຫັ້ນແຫຼະ ມານັ່ງຢູ່ນີ້ກໍໄດ້ນີ້ ໄມ້ລາວອອກມາຂ້າງນອກກໍໄດ້. ເອົາໄປຮູບໃຫ້ແດ່ ມາເອື້ອຍມາ ແລ້ວກໍນັບເບິ່ງ ມັນມີຖືກເທົ່າໃດ ເຫຼືອຊື້ເຄື່ອງກໍໃຫ້ເພິ່ນ ແຕ່ກໍວ່າ 100,000 200,000 300,000 ສອງໜຶ່ງເກືອບມັນຕາຍຫັ້ນຕິ ຈົນເອົາຢາ ເຮີ້ຍ ຕະຫຼອດລາວມັນ ນັບໃສ່ຢູ່ ຢູ່ໃຫ້ 100,000 200,000 300,000 400,000 500,000 600,000 ດອກນີ້ເປົາ ມາພີ້ ເພິ່ນຊິໄປຫຼິ້ນກັບນາງນ້ອຍຫັ້ນເດ້ ດີໃຈເລີຍ ເຖິງເດ້ 12 ໜ້າແດງ 4 15 ໃຫ້ເອື້ອຍນີ້ຕິ ໃຫ້ນ້ອງນີ້ຕິ ຄືໄດ້ເງິນ 2 ລ້ານ 17 ເອົາມາເບິ່ງໂທລະສັບ ຊິເບິ່ງບັນຊີກ່ອນ ເອົາບວກໃຫ້ແດ່ຈັງຫວະ 185 ແຮງບໍ່? ໂອ້ ຄຳປຸກຂະໜາດແລ້ວ ໃສ່ນ້ຳຕານໄດ້ຢູ່ໂຮມ ໃສ່ນ້ຳຕານປຸກ ໜຶ່ງ ສອງ ຫ້າ ປຸກໃບຕອງ ໂອ້ຍ ຜູ້ນີ້ເປັນນາຍບ້ານເນາະ ແມ່ນບໍ່? ນີ້ນາຍບ້ານ ໂອ້ ຜູ້ຍິງບໍ່? ອ້າວ ບ້ານເຮົາມີຜູ້ຍິງເປັນນາຍບ້ານເນາະ ນີ້ບ້ານໃດກໍມີຄືກັນ ບ້ານເຮົາຄືມີແຕ່ຜູ້ຊາຍຫວາ ເປັນພໍ່ບ້ານ ອັນນີ້ແນ່ ບໍ່? ຍິງກໍມີຄືກັນ ອັນນີ້ເປັນເຮືອນມິດຕະພາບເນາະ ເວລາຄົນບໍ່ມີເຮືອນກໍມາຢູ່ເນາະ ເອົາໄດ້ ໂອ້ ບ້ານເພິ່ນມີກອກຢາໃຫຍ່ເດ້ພີ່ນ້ອງ ນີ້ເຄີຍເຫັນບໍ່ນີ້? ນີ້ເຫັນບໍ່ເພິ່ນສູບ ເອ້ ກິນດາກຍ້ອນມາ ແມ່ນເນາະ ເຫັນກະສູບບໍ່? ສູບ ຜູ້ມັກສູບ ສູບບໍ່ເປັນຫຍັງ ມັນຂອງມີກັ່ນຕອງ ມັນມີນ້ຳຕົວນີ້ ແມ່ນໆ ມັນຊິປອດໄພກວ່າຢາສູບເຮົາຊ້ຳເນາະ ປອດໄພກວ່າຢາສູບ ຕົວນີ້ນີ້ກໍບໍ່ປອດໄພນີ້ ມີຮູບເຂົາຖ່າຍອີກ ແມ່ນໆ ແມ່ນ ປ່ຽນກັນ ປູກເອງອີກ ຢາສູບ ຢາສູບນີ້ກໍປູກເອງ ເອ້ ຊິມາຫາລາວຢູ່ອີກ ແມ່ນບໍ່ ກົກຢາບໍ່? ອີຫຍັງ ກົກອີຫຍັງຕົວນັ້ນ ກົກໝາກງາຕົວນັ້ນ ກົກໝາກງາບໍ່? ປູກກົກຢາ ບ່ອນເຮືອນ ເດືອນໜ້າບໍ່ໄດ້ເດືອນໃດ ອັນຢູ່ເຮືອນຕົວນັ້ນ ບໍ່ໄດ້ ບໍ່ຢາກເວົ້ານະ ຈັກໜ້ອຍກໍຊິຫາ ເຂົາເຮັດຫຍັງທາງນີ້ ເຮັດມັນເຮັດຫຍັງນີ້ບໍ່? ປູກມັນນີ້ບໍ່? ເອີ ປູກມັນ ມີໂຮງງານມັນ ມີໂຮງງານຖ່ານ ມີໂຮງງານດິນຈີ່ ໂອ້ ມາຮອດເທິງນີ້ ມີແຕ່ທາງຄົດໆໂງ່ໆໂລດໃດ ຂຶ້ນໄປເທິງນີ້ບໍ່? ງໍຫັ້ນງໍນີ້ບໍ່? ງໍຫັ້ນງໍນີ້ ຊ້ຳຊິຮອດດາກຈຶງ ໂອ້ ເມືອງດາກຈຶງ ເພາະວ່າເມືອງຕິດກັບຊາຍແດນຫວຽດນາມ ປ້ອນກັບນ້ຳ ບໍ່ເຄີຍມາຈັກເທື່ອ ຄັ້ງແລກເລີຍ ເອີ ກໍແມ່ນແຫຼະ ມານຳອັນນີ້ ມີແຕ່ເຮົາພາມາ ເອີ ໄປທາງນັ້ນ ທາງເມືອງໂຂງ ທາງເມືອງມົນ ທາງອັນນີ້ ໄປໝົດ ອໍ ແຕ່ກ່ອນຂ້ອຍກໍຮຽນຢູ່ຈຳປາສັກຫັ້ນແຫຼະ ປາກເຊນີ້ບໍ່? ເອີ ຢູ່ໂຮງຮຽນປາກເຊ ຢູ່ປາກຊີ ຮຽນຫຍັງຕະກີ້? ຮຽນຊົນເຜົ່າຫັ້ນເດ້ ເຂົາເປີດໃໝ່ທຳອິດຢູ່ຈຳປາສັກຂ້ອຍແລ້ວ ແຊບບໍ່? ໂອ້ ອີ່ມແລ້ວບໍ່? ຂະໜົມນີ້ເອົາໄວ້ໃຜກິນເລີຍ ຄົນເຂົ້າໃນໃຫ້ລາວເດີ ຂະໜົມປາປອງ ປາປອງລາວເອົາໄດ້ບໍ່? ສະໝຸດ ປາປອງນີ້ລາວເອົານີ້ໄດ້ບໍ່? ໄດ້ ເດັກນ້ອຍ ມາແກະໃຫ້ລາວ ບັດເຂົ້າໄວ້ໜຶ້ງໃຫ້ລາວເອີຍ ເພິ່ນໜຶ້ງເຄື່ອງສຸກເຄື່ອງດິບ ໂອ້ ຕອນພວກນີ້ມາ ພວກນີ້ແຫຼະເຮັດເຂົ້າ ຕອນໝູ່ຂ້ອຍຢູ່ນີ້ ໝູ່ຂ້ອຍເຮັດ ໝູ່ຂ້ອຍໄປໄຮ່ເລີຍແຕ່ເຮືອນ ໂອ້ ຂອງກິນຂອງຢາກມີແຕ່ໝູ່ຂ້ອຍເອງ ແຕ່ເວລາເຂົາຂຶ້ນໄຮ່ຫັ້ນ ບັດນີ້ເຮົາກໍຄົນທຸກຄົນຍາກອີກ ເຄິ່ງໜຶ່ງກໍຂຶ້ນຢູ່ພູຢູ່ຜາ ໄປເຮັດນາເຮັດສວນຫັ້ນນະ ໂອ້ ເຮັດໄຮ່ເຮັດນາເນາະ ຢູ່ຜູ້ດຽວຢູ່ນີ້ ອັນນີ້ແມ່ນລູກເຕົ້າລາວບໍ່ ຫຼືວ່າເປັນຄົນຂ້າງໆຫັ້ນນະ ຫຼືວ່າເປັນລູກເຕົ້າ? ລາວບໍ່ມີ ລາວບໍ່ມີເລີຍບໍ່? ມີພໍ່ຄົນ ສະເພາະຕະກຸນລາວບໍ່ມີ. ອັນນີ້ແມ່ເພິ່ນມາເອົາອ້າຍເພິ່ນທຳອິດ. ຜູ້ນີ້ເດ້ຊະ ເປັນຜູ້ໃດຊະນີ້ ແມ່ເຖົ້າຄົນ ນັ້ນແມ່ເຖົ້າຂ້ອຍ ແມ່ເມຍນີ້. ໂອ້ ເມຍເຈົ້າບໍ່ຜູ້ນີ້? ເອີ ໂອ້ ເຂົາ ເພິ່ນມາສ້າງຄອບຄົວກັບອ້າຍເພິ່ນນັ້ນ ພໍດີຄອບຄົວກັນ ມີແຕ່ເບິ່ງກັນຫັ້ນແຫຼະ ລາວບໍ່ມີກໍອັນນັ້ນແຫຼະ ລາວບໍ່ມີໃຜເດ້ ກໍມີແຕ່ວ່າອາໄສໝູ່ເຈົ້າຫັ້ນແຫຼະ ເບິ່ງລາວຢູ່ໄກ. ບໍ່ໄດ້ອາບນ້ຳບໍ່? ອາບ ອາບ ອາບແຕ່ ກໍ ອາບບໍ່ ຊິອາບໃຫ້ ໃສ່ເສື້ອງາມມາບໍ່? ອາບແລ້ວ ມັນຢ້ານ ເສື້ອຊິງາມມາໃຫ້ໃສ່ບໍ່? ລູກເຕົ້າກໍບໍ່ມີພີ່ນ້ອງເອີຍ ມີແຕ່ອາໄສຊາວບ້ານເນາະ ເບິ່ງລາວຢູ່ໄກ. ຕາຍ ເດີແມ່ເຖົ້າເດີ ໄປແດ່ເດີ ຂໍອະນຸຍາດໄປແດ່. ເປັນ ດີໃຈບໍ່? ດີໃຈບໍ່ ເຂົາມາຫານີ້? ນີ້ ຫື? ດີໃຈ ໄດ້ສຳພາດ ດີໃຈຫຼາຍໆ ດີໃຈຫຼາຍໆເດີ. ຂໍໂຊກແດ່ ຂໍພອນແດ່ ຂໍພອນແດ່. ແກອວຍພອນເບິ່ງ ຂໍໃຫ້ອວຍພອນເດີນາຍເດີ. ຈະຢາກໄດ້ໂທລະສັບບໍ່? ທາງນີ້ລ່ຳລວຍ ຈະຢາກໄດ້ໂທລະສັບໂທຫາເຂົາບໍ່? ເອີ ໂທລະສັບເຮົາເຄື່ອງນະ ບໍ່ໄດ້ເອົາມາແຕ່ບ້ານເດ້. ດຽວຍັງຊິມາຫາຢູ່. ເດືອນໜ້າຈະມາ. ສຳຜັດໄດ້ ຄືຢູ່ເບິ່ງວິດີໂອໄດ້. ໂອ້ ໄລຟ໌ສົດບໍ່? ເບິ່ງວິດີໂອ. ເອົາໄລຟ໌ສົດໄດ້ຕາຍ. ໄດ້ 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 ດຽວຂ້ອຍຊິໂທມາຫາຄູ່ມື້ ບັດຍາມຄິດຮອດກໍໂທຫາຂ້ອຍເດີ. ໂດຍ. ຂ້ອຍມີຢູ່ໂທລະສັບນະ. ໂດຍ. ເຈົ້າຊິເຮັດເປັນບໍ່ນະ? ໂດຍ. ໂທຫາຜູ້ບ່າວ. ຜູ້ບ່າວເຂົາມັກ. ໃຫ້ສາວຕາຍມາສອນຫຼິ້ນແລ້ວໂທລະສັບບັດນີ້. ໂອ້ ວ່າຊິມານອນນຳແຫຼະ ແຕ່ວ່າເອົາລະບ່າວມານຳກໍຄືຊິບໍ່ໄດ້ນອນແຫຼະ. ແມ່ນ ບໍ່ໄດ້ໄປ ໃຜຊິມັກ. ມັກ ມັກ ມີຢູ່ດອກຜູ້ມັກ ອ້າຍຊາຍ ອ້າຍຂ້ອຍ. ບໍ່ ບໍ່ ບໍ່ມີ. ອ້າຍຊາຍ. ເອີ ຍິ້ມງາມແດ່. ເອົາເນາະ ເອົາຂອງມາໃຫ້ລາວມື້ນີ້ ຕາມ FC ບອກກັນນະພີ່ນ້ອງເນາະ. ເດີນທາງກໍ 3-4 ວັນພີ່ນ້ອງ ເພື່ອຊິຮອດບ້ານເພິ່ນ. ຂ້ອຍເອົາຈະລົງເຟສຈະຫຼັງ. ໄກເຕີບເດ້ ຈາກເມືອງໂຂງມາຫາບ້ານກະສັງກາງ. ຢ່າບໍ່ເບິ່ງໃນໂທລະສັບ ຈະໄປຫາມັນຖືກຈັກກິໂລແມັດບໍ່? ເບິ່ງໃນແຜນທີ່ຫັ້ນກໍ ໂອ້ ແຕ່ປາກຊ່ອງມາກໍ 50 ຫຼັກເລີຍ. ແຕ່ບ້ານເຂົາມາ ມານີ້ກໍ 70 ຫຼັກພຸ້ນຂຶ້ນມານີ້. ໂອ້ ຄືຕາຍ ບໍ່ແມ່ນຕາຍ ຕາຍ ຕາຍ. ແຕ່ກ່ອນເຂົາຂັບລົດແຕ່ນີ້ມາປາກເຊນີ້ ໄປກັບ ຕາຍບໍ່ ໂອ້ຍ ຈະນອນເບິ່ງ. ຂັບຊ້າຂັບໄວແດ່ເນາະ ຄັນຂັບໄວກໍຮອດໄວ. ງາມບໍ່ ຈະວ່າເພິ່ນງາມບໍ່? ບໍ່ ແມ່ໃຫຍ່ ນີ້ກໍຄືເພິ່ນຢູ່ສອງຄົນນະພີ່ນ້ອງ. ສອງຄົນເຖົ້ານີ້ແຫຼະ ຊ່າງກັບລູກຊາຍຜູ້ປ່ວຍນອນຢູ່ເທິງຫັ້ນ. ເອີ ບໍ່ມີ ບໍ່ມີໃຜຊິເຮັດໄຮ່ເຮັດນາ. ຄັບ ພີ່ນ້ອງ ຕອນນີ້ກໍມາຮອດເຮືອນນ້າສາວແລ້ວເນາະ ຫຼັງຈາກມາແຕ່ເອົາຂອງໃຫ້ແມ່ເຖົ້າຫັ້ນແຫຼະ ກໍມາເບິ່ງນ້ອງຕາຍເຮັດກິນແດ່ພີ່ນ້ອງເນາະ. ມື້ນີ້ກໍໂອເຄຄັບພີ່ນ້ອງ ສຳລັບຄລິບນີ້ກໍຊິມີພຽງສ່ຳນີ້ເດີ. ຢ່າລືມຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ກັບການທຳຄລິບນຳເດີພີ່ນ້ອງເນາະ. ສຳລັບມື້ນີ້ກໍຂໍຕົວລາໄປກ່ອນ ພໍ້ກັນໃໝ່ພີ່ນ້ອງ EP ໜ້າເນາະ. ບາຍບາຍ.